ສອນໃຫ້ຮູ້ຈັກເຂົ້າສັງຄົມ. ໂອ້ ເຫັນບໍ່? ຄ່ອຍຍ່າງເດີລູກ. ຄ່ອຍຍ່າງເດີ. ຂະໜາດແບບ ໂອ້ ມັນແບບວ່າບໍ່ລຶ້ງຍ່າງບົນກ້ຽງພີ່ນ້ອງເອີຍ. ລຶ້ງຍ່າງແຕ່ບົນຫົກ. ເບີ XL XL ເອົາເປັນໂຕຖົງໜ້ອຍກໍໄດ້. ບໍ່ລູກ ຊາດເປັນບຸນລອດໄປເລີຍ. ຢ່າງໜ້ອຍກໍດີໃຈທີ່ເພິ່ນເນາະ ເຂົ້າມາໄດ້ເນາະ. ຊອກຊື້ຂະໜົມໃຫ້ລູກ. ໄປ ໄປ ເອົາແມ່ນົກໄປ. ອັນນີ້ນີ້ ເອົາເປັນຖົງໃຫຍ່ໃຫ້ມັນເລີຍແມ່. ເປັນຖົງໃຫຍ່ອັນນີ້. ນີ້ ພໍ່ເອົາຕົວນີ້ໄວ້ທາງຫຼັງກ່ອນເດີ. ພີ່ນ້ອງເອີຍ ລູກ ຂຶ້ນລົດເລີຍ. ຂຶ້ນໄດ້ບໍ່? ຂຶ້ນເປັນບໍ່? ເອົາ ເອີຍ ຢໍ ເປັນບໍ່? ເອີຍ ຈັບທາງນີ້. ໂອ້ໂທ້ ເປັນແລ້ວ. ໂອ້ ເປັນແລ້ວ. ເກັ່ງໆ ເກັ່ງໆ. ໃຫ້ພໍ່ປອກໃຫ້. ດຽວກ່ອນເດີ ຊິມເບິ່ງກ່ອນ. ແຊບເນາະ. ແຊບ. ກິນເລີຍ ກິນເລີຍ. ວ່າຊະໃດ ເອົາເຄື່ອງລະວ່າຊະໃດ. ກວງ ບໍ່ ເອົາເຄື່ອງໄປລະເຮົາເຮັດຊະໃດກໍ ເຮົາໄດ້ເຮັດຊະໃດຫັ້ນ. ຄັນມີຄົນເອົາເຄື່ອງໃຫ້ລະວ່າຊະໃດ. ຂອບໃຈເດີ. ນັ້ນໆ ໂອ້ ໄປລູກ ໄປຢູ່ເຮືອນນຳແມ່ຕິກເດີ. ແນ່. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານຜາຕອງເຫຼືອງ ພີ່ນ້ອງເອີຍເນາະ. ກໍສະບາຍດີອ້າຍບຸນມີ ນີ້ ໂທ້ ກ້ອງກະຊິຫຼອນໆໜ້ອຍໜຶ່ງ ພີ່ນ້ອງເອີຍ ເຢ້ຍ ເນາະພີ່ນ້ອງ. ແລະ ມື້ນີ້ກໍມີພະເອກມານຳ ພີ່ນ້ອງເອີຍ ນີ້ ອ້າຍບຸນລອດ. ສະບາຍດີເດ້ ສະບາຍດີເດ້ລູກ ສະບາຍດີ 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 ນົບສະບາຍດີ ສະບາຍດີ ເປັນບໍ່? ເອົາ ນົບຂຶ້ນ ສະບາຍດີ ເອົາ ເບິ່ງ ເຮັດແບບແມ່ນົກ ສະບາຍດີ ສະບາຍດີ ຍົກຂຶ້ນ ຍົກຂຶ້ນ ຍົກມືຂຶ້ນ ບໍ່ ຍົກມືຂຶ້ນເຮັດ ສະບາຍດີ ໄດ້ລະ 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 ນັບ ເປັນບໍ່? ສະບາຍດີ ໂອເຄ ໄດ້ລະເນາະ ເພາະວ່າເຫັນບ່າວບຸນນຳ ອັນ ຂຶ້ນລົດ ພີ່ນ້ອງ ເພິ່ນກໍໃຫ້ມານຳເນາະ ເພິ່ນບໍ່ມີແພມເພີດແດ່ ແລ້ວກໍຢາກກິນຂະໜົມແດ່ເນາະ ແລ້ວບ່າວບຸນນຳກໍມາຮັບເອົາອ້າຍບຸນມີ ແລ້ວກໍທາງນ້ອງນົກ ນີ້ ອັນນີ້ໄດ້ປີກັບໜຶ່ງມື້ແລ້ວ ພີ່ນ້ອງເອີຍເນາະ ເອົາ ບາຍບາຍ FC ເດີ ບາຍບາຍ ບາຍບາຍ ບາຍບາຍກ່ອນ ເອົາ ຕົບມືຊົມເຊີຍດູ ຕົບມືຊົມເຊີຍກ່ອນ ຊົມເຊີຍ ເອົາ ເອີ ບໍ່ຈົກ ບໍ່ຈົກ ເອົາ ຊົມເຊີຍກ່ອນ ຈຶ່ງໃຫ້ຈົກເບິ່ງ ເອົາ ຊົມເຊີຍກ່ອນ ຕົບມືຊົມເຊີຍ ຕົບມືຊົມເຊີຍກ່ອນ ຕົບມືວ່າ ເອີຍ ຕົບມືລູກຫັ້ນ ຕົບມືລູກ ຕົບມືດູ ນີ້ໆ ມືລູກນີ້ ຊົມເຊີຍ ເອົາ ນັບໜຶ່ງກໍໄດ້ ເອົາ ໜຶ່ງ ເອີຍ ມັນກໍຕ້ອງເລື່ອງໜ້ອຍຄືເກົ່າແຫຼະນັ້ນນະ ຖືວ່າລາຍການທີ່ພວກເຮົາຈະອອກໄປມື້ນີ້ກໍຄືໄປອອກໄປຊື້ໄດພີ່ນ້ອງເນາະ ບ່າວບຸນນຳໄດ້ເອົານາຍຊ່າງມາເຊັກເບິ່ງໄດພີ່ນ້ອງເອີຍເນາະ ກໍຖືວ່າ ແທ້ຈິງແລ້ວໄຟເຮົາປົກກະຕິເນາະ ເຄື່ອງປັ່ນໄຟເຮົານະພີ່ນ້ອງ ເຮົາຊື້ຢູ່ 4 ລ້ານປາຍພີ່ນ້ອງເອີຍເນາະ ແລ້ວກໍມາເອົາໄຟ ເພາະວ່າມັນເປັນຈັ່ງຊີ້ນະພີ່ນ້ອງເອີຍເນາະ ອັນນີ້ຂໍອະນຸຍາດລ່ວງໜ້າກ່ອນ ເພາະວ່າທີ່ເຮົາໄດ້ໄປປຸກເຮືອນອັນໂຮມສະເຕຢູ່ເທິງຫັ້ນນະພີ່ນ້ອງ ບ່ອນທີ່ເຮັດໂຮງຮຽນໃຫ້ທາງລູກໆຫັ້ນລະ ແລ້ວກໍມີນາຍຊ່າງເພິ່ນເອົາເຄື່ອງປັ່ນໄຟຂອງພວກເຮົາໄປໃສ່ເນາະ ໃສ່ກົບປົກກະຕິ ໃສ່ສະຫວ່ານປົກກະຕິ ທຸກຢ່າງພີ່ນ້ອງເອີຍ ທຸກຢ່າງປົກກະຕິ ແລ້ວມາສຽບໄດເຮົາ ມັນກໍຈະ ສະວິດໄຟມັນຈະຕັດ ສະແດງວ່າເປັນນຳໄຟຂອງໄດເນາະ ແລ້ວບ່າວບຸນນຳໄດ້ເອົານາຍຊ່າງມາເຊັກເບິ່ງມື້ເຊົ້າແລ້ວພີ່ນ້ອງເອີຍ ເປັນນຳໄດອີ່ຫຼີພີ່ນ້ອງເອີຍ ສະນັ້ນເຮົາກໍຈະໄດ້ໄປປ່ຽນໄດພີ່ນ້ອງເນາະ ໄປຊື້ໄດໃໝ່ ໝົດເງິນໄປອີກແລ້ວພີ່ນ້ອງເອີຍ ລວມລາຍການນ້ຳນີ້ຖືວ່າໝົດຫຼາຍເຕີບແລ້ວເດ້ພີ່ນ້ອງເອີຍເນາະ ກໍຖືວ່າ ຈັກປັ່ນໃຫຍ່ນີ້ກໍຖືກຢູ່ ຖືວ່າໄລ່ 4 ລ້ານ 1 ແສນເນາະ ເອົາໄລ່ 4 ລ້ານຊະ ເອົາໄລ່ງ່າຍໆ ແລ້ວກໍບວກໃຫ້ເປັນຢູ່ 5 ລ້ານ 4 ແສນ 80 ພັນ ກັບອັນເຄື່ອງດູດນ້ຳຫັ້ນນີ້ ແລ້ວກໍບວກມື້ນີ້ກໍຊິເປັນລ້ານປາຍອີກລະ ໄດ້ນະ ເປັນ 6 ລ້ານປາຍພີ່ນ້ອງເອີຍ. ຖືກຢູ່ໝື່ນປາຍກວ່າບາດລະພີ່ນ້ອງເອີຍ 12,000 13,000 ບາດລະພີ່ນ້ອງເນາະ. ຈັ່ງໃດກໍຢ່າພີ່ນ້ອງ ສູ້ໄປເນາະ ສູ້ທົນ ສູ້ຊົນໄປພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ພີ່ນ້ອງ ແລ້ວໆຮອດນີ້ພີ່ນ້ອງ ອົດບໍ່ໄຫວເນາະ ເໝັນຂີ້ອ້າຍບຸນຫຼອດພີ່ນ້ອງເອີຍ. ບ່າວບຸນນຳຊິລົງໄປລ້າງກ່ອນພີ່ນ້ອງເນາະ. ລົງໄປລ້າງຢູ່ຫ້ວຍນີ້ກ່ອນ ພໍດີມີຫ້ວຍ. ອ້າຍບຸນຫຼອດລູກ ຄືວ່າລະພີ່ນ້ອງເອີຍ ນ້ຳມັນກະບໍ່ປົກກະຕິເດ້ ນາງຕິກກະບໍ່ເອົາໃຈໃສ່ເບິ່ງລູກເດ້. ນີ້ລູກ ອີ່ພໍ່ພາໄປລ້າງກົ້ນລູກ. ພີ່ນ້ອງເອີຍເນາະ ໄປໃສກໍຈັບໄດ້ມາໄດ້ລະ. ໄປ ອີ່ພໍ່ໄປລະ ໄປລ້າງກົ້ນເນາະ. ນີ້ໄປລ້າງກົ້ນກ່ອນ ສົ່ງໄດ້ມາແລ້ວເນາະ. ໄປລ້າງກົ້ນ ລ້າງອາກະດຸດຢາກເນາະ. ລ້າງກົ້ນກ່ອນພີ່ນ້ອງເອີຍ. ນີ້ເປັນງອດເຮົາ ຢືນພໍ່ນ້ຳເດີ ບໍ່ຕ້ອງເຂົ້າປຸເຂົ້າປ່າເດີລູກ ຢ່າມາເຂົ້າໂຮງຮຽນເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ບ່າວບຸນນຳຈະຂໍອະນຸຍາດລ້າງກົ້ນລູກຊາຍກ່ອນເດີ. ເພາະມັນເປັນພາບທີ່ບໍ່ງາມເດີພີ່ນ້ອງເນາະ. ຈັ່ງໃດກໍໃຫ້ຄິດວ່າທຳດ້ວຍໃຈແຫຼະພີ່ນ້ອງເອີຍເນາະ. ຕອນນີ້ຖືວ່າບ່າວບຸນນຳກໍລ້າງກົ້ນເນາະ ໃຫ້ອ້າຍບຸນຫຼອດສຳເລັດເປັນທີ່ຮຽບຮ້ອຍແລ້ວ. ໄປ ມັນກໍບໍ່ເໝັນເນາະບາດນີ້ເນາະ. ອຶຍ ລ້າງກົ້ນອ້າຍບຸນມີ ອ້າຍບຸນຫຼອດເນາະ ສຳເລັດແລ້ວ. ຈັ່ງຊັ້ນລະພີ່ນ້ອງ ເດີນທາງພົບກັນຕອນຕໍ່ໄປເນາະ. ທ່ານຜູ້ຊົມເນາະ ແລ້ວໆເຮົາກໍມາຮອດນີ້ກໍໄດ້ບໍ່ມີພີ່ນ້ອງເອີຍ ເຂົາເຈົ້າປິດຮ້ານເນາະ ຈີນ ເພິ່ນໜ້າຈະໄປຫຼິ້ນກຸດຈີນບໍ່ພີ່ນ້ອງເອີຍ. ນີ້ ບ່ອນທີ່ຊື້ລົດຊິງນະພີ່ນ້ອງ ກໍຈະໄດ້ປົບໄປທາງເໜືອພຸ້ນແຫຼະພີ່ນ້ອງເອີຍ ໄປໂພນສະອາດພຸ້ນແຫຼະພີ່ນ້ອງເອີຍ. ໄກພໍສົມຄວນເດ້ ໃຊ້ເວລາເປັນຊົ່ວໂມງ 2 ຊົ່ວໂມງພຸ້ນແຫຼະ ຈຶ່ງຈະຮອດພີ່ນ້ອງເອີຍ. ຈັ່ງໃດກໍລຸຍພີ່ນ້ອງເນາະ ເພື່ອການເປັນຢູ່ທີ່ດີຂອງໝົດທຸກຄົນ ລວມດ້ວຍທັງຄອບຄົວຂອງຂ້າພະເຈົ້າດ້ວຍເນາະທ່ານຜູ້ຊົມເນາະ. ຕ້ອງສູ້ໄປດ້ວຍກັນຈັ່ງຊີ້ແຫຼະພີ່ນ້ອງເອີຍ. ແລະແລ້ວພວກເຮົາກໍໄດ້ເດີນທາງມາຮອດພີ້ລະພີ່ນ້ອງເອີຍ ໂພນສະອາດເນາະ ທີ່ພວກເຮົາຈະມາຊື້ໄດກັນ. ໃຫ້ບຸນຫຼອດກໍນັ່ງຢູ່ທາງຫຼັງນີ້ ຈອດລົດໄວ້ແຄມໝົດໜຶ່ງກ່ອນ. ພີ່ນ້ອງເອີຍ ນີ້ຮະເດີ ບຸນຫຼອດຢູ່ນຳອີ່ແມ່ຖ້າເດີ. ໂອ້ ພີ່ນ້ອງ ເຂົາຈະເປີດເພງເນາະພີ່ນ້ອງ. ຈັ່ງຊັ້ນແຫຼະພີ່ນ້ອງເນາະ. ລຸ້ນນ້ອຍນີ້ 800,000 ປາຍພີ່ນ້ອງເອີຍ ລຸ້ນໃຫຍ່ນີ້ລ້ານປາຍ. ເຮົາຈະເອົາລຸ້ນໃຫຍ່ ເພາະມັນ ເຮົາຈະໄດ້ນຳຂຶ້ນພູສູງໄດ້ເນາະ ຢູ່ເທິງ ຢູ່ເຮືອນເທິງຫັ້ນນະພີ່ນ້ອງເອີຍ ລ້ານປາຍ. ຢູ່ບ້ານໂພນທອງ ຢູ່ບ້ານນາກອງ ຢູ່ບ້ານໂພນທອງ ຢູ່ບ້ານໂພນທອງ ຜູ້ໃດກໍຊື້ລ້ານປາຍ ນະ ຊື້ລ້ານປາຍໝົດ. ເອີ ເຂົາບໍ່ຊື້ລ້ານປາຍ ຊື້ບໍ່ໄດ້. ເບິ່ງ ລອງເບິ່ງໂໝດ ແມ່ນໂໝດເຮົາຊື້ຢູ່ເຮືອນເດ້ພີ່ນ້ອງເອີຍ. ອັນ ບໍ່ຖ້າລອງກໍໄດ້ເນີ ລອງໄດ້ບໍ່ຫື? ບໍ່ ລອງກ່ອນເນາະ. ເບິ່ງ ລອງໃຫ້ເດ້. ບໍ່ມີໄຟ. ຮະ? ເຂົາມາໃສ່ຢູ່ດ້ານນັ້ນ ຮັບປະກັນເອົາເລີຍ ບໍ່ເປັນຫຍັງ. ຮັບປະກັນແມ່ນບໍ່? ເອີ ອັນນີ້ລ້ານເທົ່າໃດເນຍ? ລ້ານເທົ່າໃດ? 1,200,000. 1,200,000. ຫຼຸດກໍບໍ່ໄດ້ແລ້ວເນາະ. ແມ່ນ. ຫຼຸດກໍບໍ່ໄດ້ 1,200,000. ເອົາ ພີ່ນ້ອງ ເອົາລຸ້ນໂຕນີ້ນີ້ແຫຼະພີ່ນ້ອງ. ອັນນັ້ນກໍ 800,000 800,000 ເທົ່າໃດກໍ? 850,000. 850,000. ເອົາໃກ້ກັນນີ້ ເອົາລຸ້ນແຮງເລີຍ. ໂອເຄເນາະ ກໍ ອັນໂອນເງິນໄດ້ບໍ່? ໄດ້. ເອົາໂອນເງິນມາ ເອົາອັນນີ້ກ່ອນພີ່ນ້ອງເອີຍ ເອົາບັນຊີກ່ອນເນາະ. ເອົາໂທລະສັບນັ້ນນະ ເອີ ເຫຼື້ອມຕານີ້ ເວີຍ ໜ້ອຍໆ ເອີ ຢູ່ທີ່ລະ 1,200,000 ພີ່ນ້ອງເອີຍເນາະ. ໄປ ຈັດໄປພີ່ນ້ອງເອີຍ. ເປັນຫຍັງ ຖ່າຍວິດີໂອໄວ້? ອໍ ຂ້ອຍເປັນຢູທູບເບີ. ຢູທູບເບີ. ໂອເຄ. ຢູທູບເບີ ໂອ້ ຍັງບໍ່ທັນໄດ້ເທື່ອ ເຂົ້າດົນແລ້ວມັນອອກອັນນັ້ນເນາະ ເດ້ງອອກ. ຢາກເບິ່ງຕົວເອງແລ້ວເຂົ້າໄປເບິ່ງທາງຊ່ອງ BN ສາວລາວເດີ ຊ່ອງຢູທູບ. ຂ້ອຍ ເຂົາກໍໄດ້ເຫັນໃນຕິກຕັອກ ເຂົາກໍໄດ້ເບິ່ງ ນະ. ເຫັນຄລິບອັນຊ່ວຍເຫຼືອຄົນປ່າກໍ ຂ້ອຍນີ້ແຫຼະ. ແມ່ ໃຫ້ຄົນປ່າເອົາຂົ້ວ ແລ້ວກໍຕັດກິນຂົ້ວ ແລ້ວກໍເອົາແມ່ຢູ່ບ້ານເຮົານີ້ນະ ກໍປາແລ້ວ ປາແລ້ວກໍເອົາຄົນປ່າເລີຍ. ແມ່ນໆໆໆ ຖືກຕ້ອງ. ຄົນຫຼາຍເບິ່ງຂະໜາດ. ມື້ນັ້ນຂ້ອຍໄລຟ໌ສົດເນາະ ໄດ້ເບິ່ງ ຮະ ຫຼາຍບໍ່? ໂອ້ ກໍພໍດີເຫຼືອ 500,000 ກີບ 500,000 ກີບ 1,200,000. ໂອ້ ເປັນ FC ຕິດຕາມເດ້ເນາະ ຂອບໃຈ. ອັນນີ້ແຫຼະຊື່ບຸນນຳ ເພິ່ນຊື່ບຸນນຳເດີ ຫຼາຍນິ້ວກໍບໍ່ອັນນັ້ນ ພີ່ນ້ອງເອີຍ 1,200,000. ຂອບໃຈຫຼາຍໆ. ໂອເຄ ຂອບໃຈຫຼາຍເນາະ. ນີ້ພີ່ນ້ອງ 1,200,000 ກີບ ຖືກຢູ່ 2,000 ກວ່າບາດນະພີ່ນ້ອງເນາະ. ໂອ້ ໝົດຫຼາຍເຕີບເດ້ພີ່ນ້ອງເອີຍ ລຸຍໆໆ. ເອົາແມ່ຄົນປ່າແລ້ວກໍ ໂອ້ ໃຫ້ຄົນເບິ່ງ. ແຕ່ກີ້ລາວເອົາເມຍນີ້ກໍ ແມ່ ແມ່ຢູ່ບ້ານເຮົານີ້ ຊື່ທອງໄລ່ນະ. ກໍຈື່ເຂົາໄດ້ຢູ່. ຈື່ ເຄີຍເຫັນແມ່ນບໍ່? ເຄີຍ. ໂອ້ ແຕ່ 20 ປີແລ້ວນະ. ໂອ້ ມາຢູ່ນີ້ 20 ປີແລ້ວ. ໂອ້ ເກັ່ງໆໆໆ ເອົາ ຂອບໃຈເດີ. ໂອ້ ພີ່ນ້ອງເອີຍເນາະ ໂອ້ ເພິ່ນເອົາໄປມາ ເພິ່ນກໍເປັນ FC ບ່າວບຸນນຳເດ້ພີ່ນ້ອງເອີຍ. ເພິ່ນບໍ່ເຄີຍເຫັນຈັກເທື່ອ ເພິ່ນຫາກໍເຫັນນີ້ແຫຼະ. ເພິ່ນເຫັນໄລຟ໌ສົດເນາະວ່າ ຄົນລາວເຮົາເອົາຄົນປ່ານະພີ່ນ້ອງເອີຍເນາະ. ກໍຖືວ່າຈະໄດ້ໄປຊື້ອັນຂະໜົມໃຫ້ທາງອ້າຍບຸນຫຼອດແພມເພີດເດ້ ແລ້ວກໍຄ່ອຍກັບກັນເນາະພີ່ນ້ອງເນາະ. ໂອ້ ເປັນ FC ເຮົາເດ້ຫັ້ນນະ. ເອົາເບິ່ງນີ້ແມ່ ຢ່າຫຼິ້ນແມ່ນອັນນີ້ນະ. ເຮົາຊິຊື້ຫຍັງນະ? ຊື້ແພມເພີດນະ. ໂດຍ. ແພມເພີດໃຫ້ບຸນຫຼອດແດ່ ຊື້ຂະໜົມແດ່ເນາະພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເນາະ ພີ່ນ້ອງເອີຍ. ໄດ້ແລ້ວ ມາຮອດນີ້ເຮົາກໍຈະໄດ້ ບໍ່ມີເພງຕິ ດຽວລູກ ພໍ່ອົມ ກຶບ ມາໃຫ້ອອກມາ ອຶບ ເອີຍ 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 ໄປ ຫາຍ່າງເຂົ້າໄປເລີຍ. ລູກ ລູກຢາກໄດ້ ໄປນຳແມ່ນົກເດີ ໄປເອົາຂະໜົມເດີ ພຸ້ນ ໄປຫັ້ນ ໄປນຳແມ່ນົກ ໄປກົດນຳກົ້ນແມ່ນົກ ໄປ ໄປພຸ້ນ ສອນໃຫ້ຮູ້ຈັກເຂົ້າສັງຄົມ. ໂອ້ ເຫັນບໍ່ ຄ່ອຍຍ່າງເດີລູກ ຄ່ອຍຍ່າງເດີ ຂະໜາດແບບ ໂອ້ ມັນແບບວ່າບໍ່ລຶ້ງຍ່າງບົນກຽງພີ່ນ້ອງເອີຍ. ລຶ້ງຍ່າງແຕ່ບົນຮົກ. ເບີ XL XL ເອົາເປັນໂຕຖົງໜ້ອຍກໍໄດ້. ບໍ່ລູກ ເລືອກເອົາຂະໜົມລູກ ລູກຈະເອົາຂະໜົມໂຕໃດນະ? ເອົາຂະໜົມໃຫ້ລູກເດ້ເນາະ. ເອົານົມບໍ່ລູກ? ກິນນົມບໍ່? ເອົານົມ ນົມ ນົມບໍ່? ນົມ ບໍ່ ເຮົາຕ້ອງເລືອກ ມັນບໍ່ສັ່ງ. ເອົາ XL ເອົາຖົງໜ້ອຍໃຫ້ອັນນີ້ເດ້. ອຸ້ຍ ເອົາໂຕໃດ? ເອົາ ເລືອກເອົາ ຢາກໄດ້ໂຕໃດ? ຮະ ຢາກໄດ້ໂຕໃດ? ອັນນີ້ບໍ່? ອັນນີ້ເອົາບໍ່? ອັນນີ້ອັນເຮົາຫັດ ສະຕິກໃຫ້ໃສ່ໄປກາງຄືນ. ບໍ່ ເຮົາໃສ່ກາງຄືນປະຢັດເດ້ເນາະ. ໄປລູກ ໄປ ໄປເອົາຂະໜົມໃຫ້ ໄປ ໄປເລືອກຂະໜົມນຳນົກໄປ ໄປ ຄ່ອຍໆ ຄ່ອຍໆ. ໂອ້ ເບິ່ງຕີນ ເບິ່ງລຸ່ມເດີ. ໂອ້ ນີ້ໂຕເອງໝົດແຕ່ວ່າ ໂຫ ເນາະ ໄປນຳແມ່ນົກ ໂຫ ໄປ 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 ຍ່າງໄປນຳແມ່ນົກໄປ ໄປ. ໂອ້ ຍ່າງບ່ອນແປ້ນກໍລົ້ມພີ່ນ້ອງເອີຍ ບັດຍ່າງຢູ່ປ່າຊະບັນ. ເບິ່ງຂອງ ກ່ອນ ເບິ່ງ ເບິ່ງລຸ່ມເດີ. ໂອ້ ຍ່າງລະເບິ່ງລຸ່ມເດີ ໂຕເອງເບິ່ງແຕ່ຊື່ໆ. ຊາດເປັນບຸນຫຼອດພີ່ນ້ອງ. ຢ່າງໜ້ອຍກໍດີໃຈທີ່ເພິ່ນເນາະ ເຂົ້າມາໄດ້ເນາະ. ຊອກຊື້ຂະໜົມໃຫ້ລູກ ໄປ ໄປ ເອົາແມ່ນົກໄປ. ອັນນີ້ນີ້ ເອົາເປັນຖົງໃຫຍ່ໃຫ້ມັນເລີຍແມ. ເປັນຖົງໃຫຍ່ອັນນີ້. ເຮົາກໍປັນໄວ້ເຮົາກິນເດ້. ເອົາແບບນີ້ບໍ່? ເກັບກຸ້ງນີ້ບໍ່? ເກັບກຸ້ງນີ້ໄດ້ບໍ່? ຫຼືວ່ານ້ອງຊິເອົາໂຕໃດ? ຊອຍ ກໍໄດ້. ໄປ ໂຕນີ້ກໍໄດ້ເນາະ ເອົາໄວ້ມັນຈຶ່ງນັ້ນ. ໄປ. ເອົາໄວ້ ເວລາໄປພຸ້ນເຮົາກໍໄປປັ້ນເຂົ້າກິນເດ້ ຮອດຍາມວ່າງໆ. ເດີລູກເດີ ເບິ່ງນີ້ເດີ ນະ. ເອົາ ຄ່ອຍໆ ຄ່ອຍໆເດີ. ເບິ່ງລຸ່ມແດ່ ເບິ່ງລຸ່ມແດ່. ມາເພິ່ນກິນໄລ່ນີ້ນະ. ປານີ້ກ່ອນລູກ ປານີ້ໃຫ້ເພິ່ນໄລ່ເງິນກ່ອນ. ຍ່າງບົນແຕ່ເຄື່ອງ. ນັ້ນໆໆ ພີ່ນ້ອງເນາະ. ຖືວ່າສຳເລັດແລ້ວພີ່ນ້ອງເອີຍເນາະ ໝົດຢູ່ 300,000 ປາຍ ພີ່ນ້ອງເອີຍເນາະ. ຈັບໄດ້ບໍ່? ຈ້າ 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 ໄປພີ່ນ້ອງເອີຍເນາະ ໄປ ໄປເລີຍ. ໄປ ຂຶ້ນມາພີ້ ໄປ. ນີ້ ພໍ່ເອົາຕົວນີ້ໄວ້ທາງຫຼັງກ່ອນເດີ. ພີ່ນ້ອງເອີຍ ລູກ ຂຶ້ນລົດເລີຍ ຂຶ້ນໄດ້ບໍ່? ຂຶ້ນເປັນບໍ່? ເອົາ ເອີຍ ຢໍ ເປັນບໍ່? ເອີຍ ຈັບທາງນີ້. ໂອ້ໂທ້ ເປັນແລ້ວ ໂອ້ ເປັນແລ້ວ ເກັ່ງໆ ເກັ່ງໆ. ໃຫ້ພໍ່ປອກໃຫ້. ດຽວກ່ອນເດີ ຊິມເບິ່ງກ່ອນ. ແຊບເນາະ ແຊບ. ກິນເລີຍ ກິນເລີຍ. ໂອ້ຍ ແມ່ນຫຍັງ ໃຫ້ຫຍັງນັ້ນ? ສຽງດັງ. ໃຫ້ພໍ່ອັດຕົວກ່ອນເດີ. ໂດຍຊິ ພີ່ນ້ອງເອີຍເນາະ ຝຶກໄປເທື່ອລະໜ້ອຍ ພີ່ນ້ອງເອີຍເນາະ ຝຶກໄປເທື່ອລະໜ້ອຍ ແລ້ວອ້າຍບຸນມີຈະອະໄລເນາະ. ເອົາຈັ່ງຊັ້ນເລີຍພີ່ນ້ອງເນາະ ເດີນທາງກັບກັນພີ່ນ້ອງເອີຍ. ແລະແລ້ວການເດີນທາງຂອງພວກເຮົາກໍມາຮອດບ້ານແລ້ວພີ່ນ້ອງເອີຍເນາະ. ມາ ອອກມາ ເຢ້ ດີໃຈບໍ່? ດີໃຈແທ້. ເອົາ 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 ຕິກ ມາເອົາແພມເພີດເດ້. ໂອ້ ເພິ່ນຢາກອັດຕູ້. ເອົາລູກ ເອົາແພມເພີດກ່ອນລູກ. ຂະໜົມນີ້ ໂອ້ໂທ້ ນີ້ ມັນໂລ. ເອົາຂະໜົມເພີດ ຕິກ ໄປໃສລະ? ຮະ ຕິກເອີຍ ເອົາແມ່ ເອົາແພມເພີດ ເອົາຂະໜົມເດີ ຂີ້ຄ້ານຫຼາຍ. ເຮືອນໃໝ່ເຂົາເພິ່ນກໍຊິຕັ້ງໃຫ້ແລ້ວ. ເອົາແພມເພີດມັນ ມັນຊິວ່າຊັ້ນໃດ ຊິຂອບໃຈບໍ່? ອັນນີ້ບັນດາອ້າຍນ້ຳຂໍກິນເດີ ເດີ ມັນຫຼາຍໂພດ ກິນຫຼາຍຜູ້ດຽວມັນບໍ່ໄດ້ ມັນແຂ້ວລ່ອນ. ວ່າຊັ້ນໃດ ເອົາເຄື່ອງລະວ່າຊັ້ນໃດ ບໍ່ ເອົາເຄື່ອງໄປລະເຮົາເຮັດຊັ້ນໃດກໍ ເຮົາໄດ້ເຮັດຊັ້ນໃດຫັ້ນ ຄັນມີຄົນເອົາເຄື່ອງໃຫ້ລະວ່າຊັ້ນໃດ. ຂອບໃຈເດີ. ນັ້ນໆ ໂອ້ ໄປລູກ ໄປຢູ່ເຮືອນນຳແມ່ຕິກເດີ. ແນ່ ໂອ້ ຢາກຢອກອ້າຍບຸນມີເດ້ ສະດີ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ເພາະວ່າບ່າວນ້ຳກໍຈະໄດ້ເອົາອັນນີ້ໄປຕໍ່ກ່ອນພີ່ນ້ອງ. ໂອ້ ນ້ຳມັນໂລໜຶ່ງ ເອົາອັນນີ້ໄປກິນເຮົານະ. ໄຂ່ບັດນັ້ນມື້ຊ່ວຍແບ່ງ ເຄີຍໄປໃສລະ ເອີ້ນເຄີຍມາຫາເດ້ ເອົາກາໄຟພ້ອມເດີ. ເອົາ ເຄີຍ ມາ ເອົາກາໄຟມາພ້ອມເດີ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.